ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສາຊິມາຣີວິວທີ່ວ່າ AMC ກັບທ້າວເອເນາະ ອອກມາໃໝ່ລ່າສຸດປີ 2025 ເນາະ ຕົວນີ້ເນາະ. ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງ 100% ເນາະ ສຳລັບປຶກອັດໂຫຼດນີ້ເນາະ. ສ່ວນລາຍລະອຽດຫຍັງຕ່າງໆ ຢູ່ໃຕ້ຄລິບວິດີໂອຂອງຂ້າພະເຈົ້ານີ້ມີເນາະ, ຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ, ເບີໂທແລະເບີແອັດແມ່ນເບີດຽວກັນເນາະ ຕາມໜ້າຈໍນີ້ເລີຍເນາະ 91826709 ເນາະ. ຢູ່ໃຕ້ຄລິບນີ້ມັນຈະມີຊ່ອງທາງການຕິດຕໍ່ອື່ນໆເນາະ ໂດຍສະເພາະແມ່ນທີ່ວ່າ WhatsApp Zalo Telegram Viber ເນາະ, ມັນຈະມີຫຼາຍຊ່ອງທາງການຕິດຕໍ່ເນາະ. ຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ມັນຈະມີເກົ້າຊ່ອງທາງການຕິດຕໍ່ເນາະ, ຜູ້ໃດສະດວກທາງໃດກໍທັກມາທາງນັ້ນເນາະ. ສ່ວນລາຍລະອຽດປຶກນີ້ມັນຈະມີດ້ານນີ້ເນາະ, ອັນນີ້ຈະເປັນທີ່ວ່າລຳຍາວທີ່ວ່າ 16 ນິ້ວເນາະ ເປັນລາງ LT ເນາະ. ລາງ LT ນີ້ທີ່ວ່າຂ້າພະເຈົ້າຮັບປະກັນໃຫ້ທີ່ວ່າລູກຄ້າທາງຝັ່ງລາວນີ້ທີ່ວ່າ 2 ປີເຕັມເນາະ. ຖ້າກໍລະນີພາຍໃນມີບັນຫາອີ່ຫຍັງພາຍໃນ 2 ປີ ສາມາດທີ່ວ່າປ່ຽນຄືນໄດ້ 100% ເນາະ ສຳລັບລາງ LT ນີ້ເນາະ. ຈະເປັນທີ່ວ່າມັນຈະມີທັງແປດກຽວ ແລະ ເກົ້າກຽວເນາະ ສຳລັບລາງ LT ເນາະ. ຜູ້ໃດຢາກໄດ້ກຽວແບບໃດ ຈັກກຽວ ສາມາດອິນບັອກຫາໄດ້ເນາະ, ຢາກໄດ້ຍິນລູກແບບໃດ ສາມາດອິນບັອກຫາຂ້າພະເຈົ້ານີ້ໄດ້ເນາະ. ສຳລັບລາຍລະອຽດຂອງປຶກອັດລົມທີ່ວ່າ MC ບອກນີ້ ມັນຈະມີດ້ານນີ້ເນາະ. ອັນນີ້ທີ່ວ່າຂ້າພະເຈົ້ານີ້ປ່ຽນ ລສ ນີ້ຈະເປັນ ລສ ປຽໂນເນາະ, ເຟນີ້ຈະເປັນເຟຂອງໄຊກອນແທ້ 100% ເນາະ. ສຳລັບທີ່ວ່າເວົານີ້ຈະເປັນເວົາກລິກແກັດເນາະ ປະສົມໃສ່ເວົາ Z1000 ເນາະ, ເວົາກລິກແກັດທີ່ວ່າປະສົມເວົາ Z1000 ເນາະ ຕົວນີ້ເນາະ. ຂ້າພະເຈົ້າທີ່ວ່າປ່ຽນ ລສ ໂມວີອາ ຫຍັງລຽບຮ້ອຍໝົດແລ້ວເນາະ ເພາະວ່າຂ້າພະເຈົ້າປະກອບຕາມລູກຄ້າສັ່ງເນາະ. ສຳລັບເກັບສຽງນີ້ຈະເປັນທີ່ວ່າເກັບສຽງ US ເນາະ, ຄວາມງຽບຂອງມັນປັດຈຸບັນນີ້ 95% ເນາະ ເກັບສຽງລຸ້ນນີ້ເນາະ. ສຳລັບຖັງນີ້ຈະເປັນຖັງອາລູມີນຽມຫົວໝົນເນາະ 0.35 ເນາະ ຂະໜາດເນາະ ຕົວນີ້ເນາະ. ລູກຄ້າທາງຝັ່ງລາວບໍ່ໄດ້ເອົາກ່ອນເນາະ, ຂ້າພະເຈົ້າທີ່ວ່າສົ່ງໄປໃຫ້ລູກຄ້າທາງອັດຕະປືເນາະ ຕົວນີ້ເນາະ, ລູກຄ້າທາງອັດຕະປືເນາະ. ສຳລັບ MC ບອກນີ້ເນາະ ຂ້າພະເຈົ້າບໍ່ຮູ້ວ່າມັນເປັນຍ້ອນຫຍັງເນາະ. ສຳລັບປຶກ MC ນີ້ຄືວ່າທາງຝັ່ງລາວນີ້ຄືວ່າມັກດີເນາະ ມັກຂະໜາດເນາະ. ຄືຂ້າພະເຈົ້າເວົ້ານີ້ເນາະ MC ນີ້ທີ່ວ່າຂ້າພະເຈົ້າທີ່ວ່າຂາຍຄ່ອນຂ້າງຫຼາຍກວ່າລຸ້ນອື່ນໆເນາະ ຖ້າລູກຄ້າທາງຝັ່ງລາວທີ່ວ່າທັກມາເນາະ. ຕໍ່ມາແມ່ນທີ່ວ່າ AX ທ້າວເອ ຫຼືວ່າຕາຕິໂກ້ເນາະ ເຂົາເຈົ້າມາສັ່ງຫຼາຍເນາະ ປະມານນີ້ເນາະ. ທ້າວເອນີ້ມັນຈະຄຸນນະພາບທີ່ວ່າສູງກວ່າຕາຕິໂກ້ເດີ ແລະ ມັນຈະເບົາກວ່າຕາຕິໂກ້ເນາະ. ມັນຈະມີທັງຂໍ້ດີ ແລະ ຂໍ້ເສຍເນາະ ທັງສອງລຸ້ນນີ້ເນາະ. ຜູ້ໃດຢາກຮູ້ລາຍລະອຽດຫຍັງຕ່າງໆ ສາມາດອິນບັອກຫາເບີໂທຂ້າພະເຈົ້ານີ້ໄດ້ເນາະ 91826709 ເນາະ. ລູກຄ້າມັກແບບໃດ ຂ້າພະເຈົ້າປະກອບແບບນັ້ນເນາະ ສຳລັບປຶກອັດໂຫຼດຫຍັງຕ່າງໆເນາະ. ສຳລັບ MC ບອກນີ້ທີ່ວ່າລູກຄ້າທາງຝັ່ງລາວທີ່ວ່າສັ່ງໂມຫັ້ນສອງອັນເນາະ ຂ້າພະເຈົ້າກໍທີ່ວ່າແຖມໃຫ້ສອງອັນເລີຍເນາະ. ສຳລັບພວກ MC ຕາຕິໂກ້ ພວກນີ້ນີ້ທີ່ວ່າໂມຫັ້ນມັນຈະມີຫຼາຍອັນເນາະ, ແຕ່ພວກທ້າວເອນີ້ກັບຟາຕໍນີ້ທີ່ວ່າຂ້າພະເຈົ້າແຖມໃຫ້ແຕ່ອັນດຽວອັນດຽວເນາະ ສຳລັບໂມນີ້ເນາະ. ເຈສັ່ງກໍບໍ່ມີໂຕທີ່ວ່າໂຕສັ່ງເນາະ ບໍ່ໄດ້ແຍກຂາຍເນາະ ສຳລັບໂມນີ້ເນາະ ຈະບໍ່ຄືລຸ້ນອື່ນເນາະ. ເພາະວ່າທ້າວເອກັບຟາຕໍນີ້ທີ່ວ່າຂ້າພະເຈົ້າທີ່ວ່າອອກແບບ ຫຼືວ່າທາງໂຮງງານ ທາງບໍລິສັດເຂົາເຈົ້າອອກແບບ ມີແຕ່ໂມໃຜໂມມັນເນາະ ຈະບໍ່ມີຂອງແຖມອີກເນາະ ສຳລັບໂມນີ້ເນາະ. ປະມານນີ້ແຫຼະເນາະ. ອັນນີ້ຈະເປັນທີ່ວ່າທ້າວເອບອກນີ້ມັນຈະມີລາຍລະອຽດອັນນີ້ເນາະ, ໜຶ່ງເປັນກ້ອງ BSA ເນາະ, ກ້ອງ BSA ຕົວນີ້ນີ້ຂອງສະຫະລັດ 100% ເນາະ ໄດ້ ມັນຈະຕ່າງຈາກທີ່ວ່າຂອງຈີນເນາະ, ຂອງຈີນນີ້ມັນສູງໄດ້ແຕ່ 500 ແມັດເນາະ ແຕ່ຂອງສະຫະລັດນີ້ເປັນກ້ອງທີ່ວ່າ HD ເນາະ ມັນສູງໄດ້ເຖິງທີ່ວ່າ 1000 ແມັດເນາະ. ສຳລັບກ້ອງທີ່ວ່າຂ້າພະເຈົ້າມາໃສ່ກ້ອງ BSA ຂອງສະຫະລັດນີ້ຈະເປັນກ້ອງທີ່ວ່າ AFP ເນາະ 416 ຄູນ 44 AFP ເນາະ ຕົວນີ້ເນາະ. ເປັນຖັງຄາບອນທີ່ວ່າ 0.5 ເນາະ ຂ້າພະເຈົ້າປະກອບໃຫ້ລູກຄ້າທາງຝັ່ງລາວເນາະ. ອັນນີ້ລູກຄ້າທາງຜົ້ງສາລີສັ່ງມາເນາະ ຕົວນີ້ເນາະ, ລູກຄ້າທາງຜົ້ງສາລີສັ່ງມາເນາະ. ສຳລັບ AX ທ້າວເອບອກນີ້ເນາະ ເປັນເກັບສຽງຄາບອນເນາະ. ເກັບສຽງຄາບອນນີ້ທີ່ວ່າລະດັບເບົາເນາະ ຄວາມງຽບຂອງມັນ 99.9% ເນາະ. ສຳລັບທີ່ວ່າເວົານີ້ຈະເປັນທີ່ວ່າເວົາກລິກແກັດເນາະ, ຂ້າພະເຈົ້າຕັ້ງໃຫ້ລູກຄ້າທາງຝັ່ງລາວນີ້ຄວາມໄວລູກນີ້ທີ່ວ່າ 65 ແມັດຕໍ່ວິນາທີເນາະ 65 ແມັດຕໍ່ວິນາທີເນາະ. ເພາະວ່າລູກຄ້າທາງຜົ້ງສາລີເຂົາເຈົ້າສັ່ງມາວ່າໃຫ້ຍິງລະດັບທີ່ວ່າ 40 ແມັດລົງມາວ່າຊັ້ນ ປະມານນີ້ເນາະ. ຂ້າພະເຈົ້າທີ່ວ່າຕັ້ງຕາມຄວາມຕ້ອງການຂອງລູກຄ້າເນາະ, ຂ້າພະເຈົ້າທີ່ວ່າຕັ້ງຄວາມໄວລູກນີ້ທີ່ວ່າໃຫ້ລູກຄ້າທາງຜົ້ງສາລີນີ້ທີ່ວ່າ 65 ແມັດຕໍ່ວິນາທີເນາະ. ຂ້າພະເຈົ້ານັ້ນນະ ຕັ້ງເພື່ອໃຫ້ເລີຍເນາະ ເພື່ອວ່າມັນຈະເກີນທີ່ວ່າເວລາຍິງ 40 ແມັດນະ ມັນຈະໄກກວ່ານັ້ນກໍມີເນາະ. ບາງຄັ້ງທີ່ວ່າເຂົາເຈົ້າໄປອອນລາເນາະ ຂ້າພະເຈົ້າກໍຕັ້ງເພື່ອໃຫ້ເລີຍເນາະ. ສຳລັບຖັງນີ້ ຖັງຈະເປັນ 0.5 ເນາະ ຕົວນີ້ເນາະ. ນ້ຳໜັກຕົວປຶກນີ້ມັນຈະຕົກຢູ່ປະມານ 2 ໂລ 2 ຂີດເນາະ ປຶກບອກນີ້ເນາະ. ຄ່ອນຂ້າງເບົາເນາະ ເບົາກວ່າຫ້າອື່ນແນ່ນອນເນາະ ປຶກອັດໂຫຼດທີ່ຂ້າພະເຈົ້າປະກອບນີ້ເນາະ. ລາງນີ້ຈະເປັນທີ່ວ່າລາງ 16 ນິ້ວເນາະ ເປັນລາງເກົ້າກຽວເນາະ ສາມາດຍິງລູກໄດ້ທົ່ວໄປເນາະ ຕົວນີ້ເນາະ ເປັນ ລສ ປຽໂນເນາະ. ສຳລັບລາຍລະອຽດຫຍັງຕ່າງໆນີ້ ລສ ນີ້ຂ້າພະເຈົ້າທີ່ວ່າຮັບປະກັນໃຫ້ 1 ປີເຕັມເນາະ. ສຳລັບກ້ອງ BSA ຂອງສະຫະລັດນີ້ຮັບປະກັນໃຫ້ທີ່ວ່າ 6 ເດືອນເນາະ. ສຳລັບລາງນີ້ຮັບປະກັນໃຫ້ 2 ປີເນາະ. ສຳລັບເວົານີ້ທີ່ວ່າຮັບປະກັນໃຫ້ 3 ເດືອນເນາະ ເພາະວ່າຂ້າພະເຈົ້າທີ່ວ່າເອົາແກະຫຍັງລຽບຮ້ອຍໝົດແລ້ວເນາະ ປະມານນີ້ເນາະ. ລູກຄ້າທ່ານໃດສົນໃຈແບບໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91826709 ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈ.